າມໝາສີ່ພໍ່ສີ່ແມ່ອີ່ຫຼີແມ່ເອີຍ ງາມແທ້ງາມວ່າ ເກີດມາບໍ່ເຄີຍເຫັນບ່ອນໃດງາມປານນີ້ຈັກເທື່ອແມ່ເອີຍ ຢູ່ຄົວເລີຍນີ້ແມ່ ຢູ່ຄົວສົງສິງແມ່ ງາມອີ່ຫຼີເດີແມ່ເດີ. ຄົນລາວ ເພິ່ນໜ້າຈະໄປທ່ຽວປະເທດໄທ ພໍ່ແມ່ພີ່ນ້ອງເນາະ ເພິ່ນກະຮ້ອງວ່າ ປ້າຍ ອັນ ງາມພິລຶກພິໂຫຼອີ່ຫຼີ ເພິ່ນວ່າເນາະ ງາມໂພດງາມໂພ ເພິ່ນວ່າ ງາມອີ່ຫຼີອີ່ຫຼໍ ອີ່ແມ່ເອີຍ ເພິ່ນວ່າເນາະ ລັກສະນະແບບວ່າ ຢາກໃຫ້ພໍ່ແມ່ທາງບ້ານໄດ້ເຫັນນຳເນາະ ຄືແບບບໍ່ຫວັງຢາກໃຫ້ພໍ່ແມ່ໄດ້ເຫັນປະເທດໄທ ຢາກໃຫ້ເຫັນຄວາມສວຍງາມຂອງປະເທດໄທຫັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກໍຮ້ອງຂຶ້ນມາບັກດັງໆໜຶ່ງ ປາດຕິໂທເນາະ ບໍ່ຫວັງເບິ່ງແລ້ວກໍຍິ້ມໄປນຳ ພໍ່ແມ່ພີ່ນ້ອງເອີຍເນາະ ໃຜບໍ່ຍິ້ມນີ້ບໍ່ແມ່ນແຫຼະ ບໍ່ແມ່ນແຫຼະເນາະ ເນາະ ເພິ່ນກະໄປທ່ຽວ ພໍ່ແມ່ພີ່ນ້ອງເນາະ ເພິ່ນໄປທ່ຽວແລ້ວເພິ່ນເຫັນຕຶກສູງໃຫຍ່ເນາະ ແລ້ວກະມີຄົວພ້ອມ ເພິ່ນວ່າເນາະ ຢູ່ຄົວ ເພິ່ນວ່າ ຜູ້ໃດຮູ້ແດ່ວ່າຢູ່ບ່ອນໃດທີ່ວ່າເພິ່ນໄປທ່ຽວຫັ້ນນະ ພໍ່ແມ່ພີ່ນ້ອງເນາະ ຄົນລາວທີ່ເພິ່ນໄປທ່ຽວຫັ້ນ ຢູ່ບ່ອນໃດ ແລະ ໃຫ້ຄອມເມັນມາແດ່ ພໍ່ແມ່ພີ່ນ້ອງເນາະ ບອກບ່າວບ່າງແດ່ ເພາະບ່າວບ່າງກໍຟັງເພິ່ນເວົ້າບໍ່ເຂົ້າໃຈເນາະ ເພາະວ່າເພິ່ນເວົ້າໄວເນາະ ໃຜຮູ້ຈັກແດ່ກໍຄອມເມັນມາໄດ້ເນາະ ວ່າຢູ່ບ່ອນໃດຫັ້ນນະ ປາດແທ້ ພິລຶກພິໂຫຼອີ່ຫຼີ ພໍ່ແມ່ພີ່ນ້ອງເອີຍເນາະ ບໍ່ແມ່ນພິລຶກພິໂຫຼແນວອື່ນໃດ ຄວາມສວຍງາມເນາະ ຄວາມສວຍງາມ ບ່າວບ່າງຈົນວ່າຮ້ອງວ້າວຄືກັນແຫຼະ ບ່າວບ່າງກໍໄດ້ເນາະ ປາດຕິໂທ ເຫັນເພິ່ນໄປທ່ຽວກະເປັນຕາມ່ວນເປັນຕາອອນຊອນນຳເນາະ ເພິ່ນໄປທ່ຽວແລ້ວກະເພິ່ນໄດ້ເຫັນຂົວສູງໆ ເພິ່ນວ່າເນາະ ຂົວໃຫຍ່ໆສູງໆ ພໍ່ແມ່ພີ່ນ້ອງ ແລ້ວກໍມີຫຍັງອີກແດ່ ມີອັນຕຶກແດ່ ເພິ່ນວ່າ ມີຕຶກກໍມີເດ້ ພໍ່ແມ່ພີ່ນ້ອງເອີຍ ຕຶກກໍຕຶກອັນບັກສູງໆໜຶ່ງເນາະ ປາດຕິໂທ ນີ້ຟັງສຽງເດີ ເອີຍ ງາມໝາສີ່ພໍ່ສີ່ແມ່ອີ່ຫຼີແມ່ເອີຍ ງາມແທ້ງາມວ່າ ເກີດມາບໍ່ເຄີຍເຫັນບ່ອນໃດງາມປານນີ້ຈັກເທື່ອແມ່ເອີຍ ຢູ່ຄົວເລີຍນີ້ແມ່ ຢູ່ຄົວສົງສິງແມ່ ງາມ ຄົວທົ່ງສິງ ເພິ່ນວ່າ ພໍ່ແມ່ພີ່ນ້ອງເນາະ ປາດຕິໂທ ເພິ່ນກໍວ່າເນາະ ເພິ່ນກໍຮ້ອງຂຶ້ນມາບັກດັງໆໜຶ່ງແຫຼະ ປາດຕິໂທ ຄົນລາວໄປທ່ຽວປະເທດໄທ ພໍ່ແມ່ພີ່ນ້ອງ ຮ້ອງບັກດັງໆເລີຍເນາະ ເພາະວ່າຄວາມສວຍງາມນີ້ແບບ ມັນບໍ່ມີຂີດຈຳກັດເລີຍເນາະ ບໍ່ມີຂີດຈຳກັດເລີຍ ວ່າເບິ່ງຫຼົບໄປຫຼົບມາຢູ່ ເບິ່ງແລ້ວກໍຫົວໄປນຳ ພໍ່ແມ່ພີ່ນ້ອງເນາະ ບ່າວບ່າງກັບ FC ເພິ່ນຄືກັນ ພໍ່ແມ່ພີ່ນ້ອງ ມັກເບິ່ງຄລິບເພິ່ນເນາະ ມັກເບິ່ງຄລິບເພິ່ນແຮງ ເພິ່ນເວົ້າຄັກ ພໍ່ແມ່ພີ່ນ້ອງເນາະ ເພິ່ນເວົ້າຄັກ ເວົ້າເປັນຕາຕະຫຼົກ ເວົ້າເປັນຕາຫົວເນາະ ຫຼາຍໆຄລິບ ພໍ່ແມ່ພີ່ນ້ອງ ເພິ່ນລົງໄປນັ້ນນະ ໃຜຢາກຮູ້ຈັກກະຟັງສຽງເພິ່ນກໍໜ້າຈະເຄີຍຮູ້ເນາະ FC ປະເທດໄທກະໜ້າຈະເຄີຍເຫັນເນາະ ເພິ່ນກໍເປັນຄົນດັງອີກຄົນໜຶ່ງພຸ້ນແຫຼະ ພໍ່ແມ່ພີ່ນ້ອງ ປາດຕິໂທ ເພິ່ນໄດ້ໄປທ່ຽວປະເທດໄທ ໄດ້ເຫັນຄວາມຈະເລີນຮຸ່ງເຮືອງທາງພຸ້ນເນາະ ແລ້ວກະໃຜໆກໍຢາກໄປຄືກັນ ພໍ່ແມ່ພີ່ນ້ອງ ຄຳວ່າປະເທດໄທ ປະເທດໄທ ໃຜກໍຢາກໄປເນາະ ຢາກໄປທ່ຽວ ຢາກໄປຫາເງິນ ຢາກໄປຫາໝູ່ຄູ່ເນາະ ຢາກໄປເຫັນຄວາມຈະເລີນສີວິໄລ ພໍ່ແມ່ພີ່ນ້ອງເນາະ ໃຜໆກໍຢາກໄປປະເທດໄທນະ ຖ້າວ່າໄປປະເທດຈີນບໍ ປະເທດຫວຽດນາມບໍ ເຂົາກໍບໍ່ຢາກໄປເດ້ ພໍ່ແມ່ພີ່ນ້ອງເນາະ ເປັນຄົນທີ່ເພິ່ນມີເງິນ ເພິ່ນລ່ຳລວຍແຫຼະ ອັນທີ່ເພິ່ນໄປທ່ຽວຫວຽດນາມ ໄປຈີນ ໄປຫຍັງຫັ້ນແຫຼະເນາະ ກໍຄືຄົນລາວເຮົານີ້ສ່ວນຫຼາຍຫັ້ນນະ ສ່ວນຫຼາຍນີ້ຈະເຂົ້າໄປທ່ຽວປະເທດໄທເນາະ ບໍ່ວ່າຈະໄປທ່ຽວໄປເຮັດງານກໍດີ ພໍ່ແມ່ພີ່ນ້ອງ ຊາວນາເຮົານີ້ເນາະ ໄປຂາຍແຮງຢູ່ທາງພຸ້ນເນາະ ເພື່ອວ່າຈະໄດ້ເງິນມາພ້ອມ ພໍ່ແມ່ພີ່ນ້ອງເນາະ ທັງໄດ້ທ່ຽວພ້ອມ ທັງໄດ້ເງິນມາພ້ອມນະ ຖ້າເຮົາໄປຫວຽດນາມໄປອັນນີ້ກະ ເຫັນກະມີແຕ່ເຂົາໄປຮຽນໜັງສືຊື່ໆ ພໍ່ແມ່ພີ່ນ້ອງເນາະ ເຂົາໄປຫາເອົາຄວາມຮູ້ເຂົາເນາະ ແຕ່ວ່າຊິເຫັນແບບເຮົາໄປທ່ຽວເນາະ ເຮົາໄປທ່ຽວ ເຮົາໄປເຮັດງານນີ້ແມ່ນວ່າຢູ່ທີ່ປະເທດໄທເລີຍ ພໍ່ແມ່ພີ່ນ້ອງເອີຍເນາະ ຄົນລາວນີ້ມີແມ່ນ 70-80% ຜູ້ມີຈັກແຫຼະ ທີ່ເຂົ້າໄປຢູ່ໄທຫັ້ນເນາະ ທີ່ເຂົ້າໄປເຮັດງານນັ້ນນະ ພໍ່ແມ່ພີ່ນ້ອງ ເພາະວ່າປະເທດໄທເປັນປະເທດທີ່ຈະເລີນຮຸ່ງເຮືອງເນາະ ໃຜກໍຢາກໄປແລ້ວ ຄົນລາວເຮົາກໍໄດ້ ຊາວໄຮ່ຊາວນານີ້ ຂະໜາດວ່າລູກຫຼານກໍເຫັນທີວີກໍຍັງວ່າ ໂອ້ຍ ຢາກໄປປະເທດໄທເດ້ເນາະ ຢາກໄປເຫັນປະເທດໄທ ຢາກໄປທ່ຽວປະເທດໄທເດ້ ໂລດໄດ໋ຫາ ສ່ວນຫຼາຍຄົນລາວກໍເບິ່ງແຕ່ທີວີໄທເນາະ ເບິ່ງແຕ່ຊ່ອງໄທ ກໍເລີຍເຮັດໃຫ້ ຢາກໄປຫາເງິນຢູ່ພຸ້ນເນາະ ຢາກໄປທຳລາທຳງານຢູ່ພຸ້ນ ເພື່ອຈະໄດ້ເງິນນະທຸກຄົນເນາະ. ທຸກຄົນກໍຢາກໄປພຸ້ນນັ້ນແຫຼະ ສະເພາະຊາວນາເຮົານະ ພໍ່ແມ່ພີ່ນ້ອງເນາະ. ຄົນຫາເຊົ້າກິນຄ່ຳ ມັນຢາກໄປຂາຍແຮງຢູ່ທາງພຸ້ນເນາະ ຂາຍແຮງ ຢາກໄປທຳງານຢູ່ທາງພຸ້ນເນາະ. ຫຼາຍໆຄົນ ຫຼາຍໆຄອມເມັນເລີຍແຫຼະ ພໍ່ແມ່ພີ່ນ້ອງເນາະ ທີ່ໄດ້ເຫັນເນາະ FC ທຸກຄົນທີ່ໄດ້ເຫັນກະດີໃຈນຳເດີ ພໍ່ແມ່ພີ່ນ້ອງເນາະ ທີ່ໄດ້ໄປທ່ຽວ ທີ່ເພິ່ນໄດ້ໄປທ່ຽວເນາະ. FC ແດ່ເດ້ ໄດ້ໄປທ່ຽວຢູ່ໃສແດ່ ພໍ່ແມ່ພີ່ນ້ອງຢູ່ທາງຝັ່ງໄທເນາະ ໄດ້ໄປທ່ຽວທະເລບໍ່ຊ່ວງນີ້ ຫຼືວ່າໄປທ່ຽວໃສເນາະ? ກໍຄອມເມັນມາໄດ້ເດີ ຄອມເມັນມາເປັນກຳລັງໃຈໃຫ້ບ່າວຫວ່າງເນາະ ມາເປັນກຳລັງໃຈໃຫ້ບ່າວຫວ່າງ ພໍ່ແມ່ພີ່ນ້ອງ. ບ່າວຫວ່າງກໍໄດ້ອັບຄລິບແຕ່ກາງຄືນເນາະ ອາໄສແບບອັບຄລິບຕອນບ່າຍໂມງ ບ່າຍ 1 ບ່າຍ 2 ພຸ້ນແຫຼະ. ນີ້ແຫຼະມັນຍາກໂຕນີ້ແຫຼະ ພໍ່ແມ່ພີ່ນ້ອງ ຢູ່ປະເທດເຮົານະເນາະ ຢູ່ປະເທດລາວນະ ຄືສັນຍານກະມີຢູ່ ຢູ່ໃນຕົວເມືອງເນາະ ແຕ່ຖ້າຢູ່ເຂດຊົນນະບົດນີ້ບໍ່ຄ່ອຍມີເລີຍ FC ທຸກຄົນເອີຍເນາະ. ບ່າວຫວ່າງຫັ້ນໄດ້ຖ່າຍຄລິບກາງຄືນເນາະ ເພາະວ່າກາງເວັນບ່າວຫວ່າງບໍ່ໄດ້ໄປທາງໃດເນາະ ຢູ່ເຮືອນ ແລ້ວກະບ່າວຫວ່າງກະໄດ້ຫາເອົາວິດີໂອ ໄດ້ຫາເອົາຮູບພາບມາໃຫ້ FC ນີ້ໄດ້ເບິ່ງເນາະ ແລ້ວກະຄອມເມັນນຳກັນແດ່ເນາະ. ໃຜທີ່ເລື່ອນຜ່ານມາເຫັນກະທັກທາຍສະບາຍດີບ່າວຫວ່າງກະໄດ້ເນາະ ຫຼືວ່າຖາມບ່າວຫວ່າງຈັ່ງຊັ້ນຈັ່ງຊີ້ກະໄດ້ ພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ FC ທີ່ມາຮັບຊົມ ແລ້ວກະທຸກຄອມເມັນເນາະ ທີ່ຖາມບ່າວຫວ່າງ ກະບ່າວຫວ່າງດີໃຈຫຼາຍ ພໍ່ແມ່ພີ່ນ້ອງ ທີ່ FC ຫັ້ນໄດ້ມາຄອມເມັນບ່າວຫວ່າງເນາະ. ບ່າວຫວ່າງກະມີກຳລັງໃຈເຮັດຄລິບອອກມາຕໍ່ອີກເນາະ. ນ້ອຍຄົນນັກແດ່ ພໍ່ແມ່ພີ່ນ້ອງ ທີ່ຈະໄດ້ໄປທ່ຽວແບບອ້າຍເພິ່ນນີ້ເນາະ ໄດ້ໄປທ່ຽວຢູ່ປະເທດໄທ ແລ້ວກະເພິ່ນຮ້ອງດັງໆ ໃຫ້ຄົນມາເບິ່ງແບບນີ້ນະເນາະ. ນ້ອຍນັກ ພໍ່ແມ່ພີ່ນ້ອງເອີຍເນາະ. ສ່ວນຫຼາຍກະຈະບໍ່ເຫັນເນາະ ສ່ວນຫຼາຍບໍ່ເຫັນເລີຍເນາະ. ສ່ວນນ້ອຍທີ່ຈະເຫັນແບບຄົນລາວໄປທ່ຽວປະເທດໄທ ແລ້ວກະຖ່າຍຄລິບວິດີໂອລົງເນາະ. ໃຜທີ່ຍັງບໍ່ທັນໄດ້ເບິ່ງກະເຂົ້າໄປເບິ່ງເດີ ຢູ່ໃນເຟສບຸກຂອງເພິ່ນນັ້ນແຫຼະ ເພິ່ນລົງໄປເນາະ. ເພິ່ນລົງໄປໃຫ້ເຮົາໄດ້ເຫັນ ພໍ່ແມ່ພີ່ນ້ອງ ເພື່ອວ່າຈະເປັນແນວໃດວະ ເປັນແຫຼ່ງທ່ອງທ່ຽວກໍວ່າໄດ້ເນາະ ແບບເຊີນໃຫ້ໄປທ່ຽວກໍວ່າໄດ້. ເຫັນບໍ່ ປະເທດໄທຄືປະເທດທີ່ສວຍງາມເນາະ. ບ່າວຫວ່າງກະເຫັນເທື່ອໜຶ່ງກະຢາກເຫັນອີກ ເທື່ອທີສອງຢາກເຫັນອີກ ເທື່ອທີສາມເນາະ. ປະເທດໄທນີ້ສວຍງາມອີ່ຫຼີ ພໍ່ແມ່ພີ່ນ້ອງເນາະ ສວຍງາມແລ້ວກະສະອາດ ສະອາດງາມຕາພ້ອມເນາະ. ເສັ້ນທາງບໍ່ເນາະ ສະພາບເສັ້ນທາງການໄປມາສັນຈອນ ປາດຕິໂທ ຈັ່ງວ່າສະອາດຫຼາຍເນາະ ສະອາດຫຼາຍ ພໍ່ແມ່ພີ່ນ້ອງ. ຕື່ນເຊົ້າມານີ້ບໍ່ເຫັນດອກຂີ້ຫຍົງຂີ້ເຫຍື້ອ ໃບມົງໃບໄມ້ ບໍ່ເຫັນເນາະ ຍ້ອນວ່າເພິ່ນທຳຄວາມສະອາດຕະຫຼອດ ພໍ່ແມ່ພີ່ນ້ອງເນາະ ເພິ່ນທຳຄວາມສະອາດຕະຫຼອດເລີຍ. ບາງທີເຮົາບໍ່ໄດ້ເຫັນດອກຕອນເພິ່ນມາທຳຄວາມສະອາດນະເນາະ ສ່ວນນ້ອຍ ສ່ວນນ້ອຍດອກເພິ່ນຍັງໃຫ້ເຫັນນະ ເພິ່ນກໍຈະມີໜ່ວຍງານເພິ່ນຕ່າງຫາກ ພໍ່ແມ່ພີ່ນ້ອງ. ນັ້ນແຫຼະຄວາມສວຍງາມຂອງປະເທດໄທ. ຄົນລາວຊາວນາເນາະ ຄົນລາວຊາວນາເຂດຊົນນະບົດນະ ພາກັນເຮົາໄປຫາເງິນຢູ່ປະເທດໄທນະ ເກືອບວ່າ 80 ເປີເຊັນ ພໍ່ແມ່ພີ່ນ້ອງເນາະ ເພື່ອຈະມີລາຍໄດ້ເຂົ້າມາໃນຄອບຄົວເນາະ ເພື່ອຈະຈຸນເຈືອຄອບຄົວນະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືຄົນລາວຢູ່ເຂດຊົນນະບົດເນາະ ບ່າວຫວ່າງກໍເລີຍເອົາມາເວົ້າສູ່ຟັງເລີຍຊະເນາະ. ຄັນຊິວ່າຫາເງິນໄປທ່ຽວອີ່ຫຼີລໍນີ້ ເຂົາກໍບໍ່ມີດອກ ພໍ່ແມ່ພີ່ນ້ອງເນາະ. ຄືເຂດບ່າວຫວ່າງແຮງເຕັກ ຫາກົບ ຫາຂຽດ ຫາກະປູຂາຍເນາະ ເພື່ອຈະໄດ້ເງິນ 10 ບາດ 20 ບາດນະ ບໍ່ແມ່ນຂອງຂ້ອຍເລີຍ FC ທຸກຄົນ. ແລະ ບ່າວຫວ່າງກໍເລີຍຢາກເອົາມາຝາກພີ່ຝາກນ້ອງ ຝາກ FC ໃຫ້ໄດ້ເບິ່ງໄດ້ຊົມນຳກັນເນາະ ວ່າພີ່ເພິ່ນ ອ້າຍເພິ່ນໄປທ່ຽວປະເທດໄທ ແລະ ເພິ່ນເຊີນຊວນທຸກຄົນໄປທ່ຽວນຳ ພໍ່ແມ່ພີ່ນ້ອງເນາະ. ສຸດຍອດມາກໆເລີຍຄັບ. ວິດີໂອໜ້າເດີ ພໍ່ແມ່ພີ່ນ້ອງ ຈັ່ງມາຕໍ່ກັນໃໝ່ເນາະ ວ່າບ່າວຫວ່າງຈະຫາເອົາວິດີໂອອີ່ຫຍັງແດ່ມາໃຫ້ FC ໄດ້ຮັບຊົມ ແລະ ຕິດຕາມໄປພ້ອມໆກັນເນາະ. ຕິດຕາມໄວ້ເດີພີ່ນ້ອງ ມື້ໜ້າບ່າວຫວ່າງຈະເອົາມາລົງໃຫ້ FC ໄດ້ຮັບຊົມພ້ອມໆກັນ. ຄລິບນີ້ໂຈະໄວ້ສ່ຳນີ້ ຄລິບໜ້າພົບກັນໃໝ່. ສະຫວັດດີຄັບ.